ເຄັດລັບແຫ່ງການຢູ່ຮ່ວມກັນຂອງປ່າຊາທະເລໝອກ, ທິວທັດວັດທະນະທຳປ່າຊາບູຮານແຫ່ງພູເຂົາຈິງມາຍ ຕັ້ງຢູ່ໃນເມືອງພູເອີ ແຂວງຢູນນານ, ປະກອບດ້ວຍປ່າຊາບູຮານຫ້າແຫ່ງ, ໝູ່ບ້ານບູຮານເກົ້າແຫ່ງ ແລະ ແນວກັນລົມສາມແຫ່ງ ໄດ້ຖືກຈົດເຂົ້າໃນບັນຊີລາຍຊື່ມໍລະດົກໂລກໃນປີ 2023 ກາຍເປັນມໍລະດົກໂລກແຫ່ງທີ 57 ຂອງຈີນ. ໃນສະຕະວັດທີ 10 ບັນພະບຸລຸດຂອງຊາວເຜົ່າປູລັງໄດ້ເຄື່ອນຍ້າຍມາຢູ່ເຂດນີ້ ແລະ ຄົ້ນພົບຕົ້ນຊາປ່າ. ຕໍ່ມາເຂົາເຈົ້າກໍໄດ້ຮ່ວມມືກັບຊາວເຜົ່າໄຕ ແລະ ຊົນເຜົ່າອື່ນໆ ເພື່ອພັດທະນາເຕັກນິກຂອງການປູກຝັງຊາໃຕ້ປ່າ, ເຊິ່ງພາໃຫ້ເກີດມີຄວາມສຳພັນແບບເພິ່ງພາອາໄສກັນລະຫວ່າງຊາ ແລະ ປ່າ, ສ້າງການພົວພັນອັນກົມກຽວລະຫວ່າງຄົນກັບຜືນແຜ່ນດິນ. ຮີດຄອງປະເພນີນີ້ໄດ້ສືບທອດກັນມາເປັນເວລາຫຼາຍສິບປີ ແລະ ກໍກາຍເປັນແບບຢ່າງແຫ່ງພູມປັນຍາກະສິກຳ ແລະ ການພັດທະນາແບບຍືນຍົງຂອງຈີນ. ໃນຕອນເຊົ້າມືດ, ທະເລເມກໝອກໄດ້ປົກຄຸມໄປທົ່ວພູເຂົາ ເໝືອນດັ່ງຜືນຜ້າຫົ່ມສີຂາວ ແລະ ໝູ່ບ້ານຕ່າງໆ ຄືດັ່ງດິນແດນແຫ່ງເທບນິຍາຍ, ທ່າມກາງສວນຊາບູຮານນັບພັນເຮັກຕາທີ່ໄດ້ຮັບການບຳລຸງລ້ຽງຈາກເມກໝອກ. ຊາວບ້ານເລືອກເກັບເອົາຍອດອ່ອນ ແລະ ໃຊ້ເຕັກນິກດັ້ງເດີມເພື່ອຜະລິດຊາພູເອີຈິງມາຍ ອັນເປັນເອກະລັກ. ພື້ນທີ່ແຫ່ງນີ້ຍັງເປັນອີກໜຶ່ງໃນເຂດທີ່ມີຊີວະນານາພັນຫຼາກຫຼາຍທີ່ສຸດຂອງຈີນ, ດ້ວຍຜືນປ່າ ແລະ ຊາທີ່ເຊື່ອມໂຍງກັນຢ່າງກວ້າງຂວາງ, ຫຼໍ່ລ້ຽງພັນໄມ້ທີ່ຫາຍາກຫຼາຍຊະນິດ. ຮັງເຜິ້ງຫຼາຍຮ້ອຍຮັງຫ້ອຍລົງມາຈາກຕົ້ນໄຮບູຮານ, ກໍ່ກຳເນີດເປັນຕົ້ນນາງພະຍາເຜິ້ງອັນເປັນເອກະລັກ, ເຊິ່ງເປັນຫຼັກຖານສະແດງເຖິງພູມປັນຍາແຫ່ງການຢູ່ຮ່ວມກັນຢ່າງກົມກຽວລະຫວ່າງມະນຸດກັບທຳມະຊາດ. ເທດສະການງານບຸນຊົນເຜົ່າທີ່ອຸດົມສົມບູນ ສະແດງໃຫ້ເຫັນເຖິງຈັງຫວະຊີວິດຄື ລະດູໃບໄມ້ປົ່ງ, ບຸນກຸດຊາ, ສະຫຼອງການເກັບກ່ຽວດ້ວຍບົດເພງ ແລະ ການຟ້ອນລຳໃນເດືອນເມສາ, ບັນພະບຸລຸດ, ຊາຊານຄາງ, ມີການຖວາຍເຄື່ອງບູຊາເພື່ອສະແດງເຖິງຄວາມຮູ້ບຸນຄຸນຕໍ່ບັນພະບຸລຸດຜູ້ປູກຊາ ແລະ ອະທິຖານຂໍພອນໃຫ້ໂຊກດີຕະຫຼອດໄລຍະເວລາ 2 ປີ ນັບແຕ່ມື້ໄດ້ຮັບການຂຶ້ນທະບຽນເປັນມໍລະດົກໂລກຢ່າງສຳເລັດຜົນ. ເຂດດັ່ງກ່າວນີ້ໄດ້ພັດທະນາທຸລະກິດແບບເຊື່ອມໂຍງເຂົ້າກັນ ເຊັ່ນ ການທ່ອງທ່ຽວຊາບວກການດູແລຮັກສາສຸຂະພາບ ແລະ ການທ່ອງທ່ຽວຊາບວກວິວທິວທັດ, ມອບປະສົບການແຫ່ງການທ່ອງທ່ຽວ, ການສຶກສາ ແລະ ເກັບຊາທີ່ຫາຍາກໃຫ້ແກ່ນັກທ່ອງທ່ຽວຈາກທົ່ວໂລກ, ຟື້ນຟູວັດທະນະທຳບູຮານໃຫ້ກັບມາມີຊີວິດຊີວາອີກຄັ້ງ.